ນ້ອງ ຄືຊິຄ່ອຍ ບໍ່ໄປດອກ. ບໍ່ໄປບໍ່? ໂດຍ. ອຸ້ຍ ເອົາ ຄືຕ່ຳກວ່າເກົ່າເນາະ. ໂດຍ. ອັນເພິ່ນພັນອັນແຂ້ງເພິ່ນອອກບໍ່ນີ້ ຫຼືວ່າເພິ່ນອັນ ຕັດເອົາ? ຕັດເອົາ. ໂດຍ ເອົາແນວເລື່ອຍຫັ້ນເດ້. ອໍ ຕ່ຳບາດນີ້. ໂດຍ. ເນາະ ພໍດີໂຍກນັ່ງເລີຍ. ບໍ່ມີໂທດ. ອໍ ເປັນດິນໃໝ່ເດ້ທາງນີ້ພີ່ນ້ອງ. ແຖວນັ້ນໃຄຢູ່ ຕັ້ງເຮືອນຊິຕັ້ງແຖວພຸ້ນແຫຼະເນາະ. ໂດຍ ຕັ້ງໃນໝ່ອງເກົ່າມັນຫັ້ນແຫຼະ. ເດ້ ເພາະວ່າມັນເປັນດິນເກົ່າ. ໂດຍ. ດິນທີ່ເພິ່ນໄຖນະ. ໂດຍ. ຖ້າວ່າຕັ້ງແບບຊີ້ມັນຢ້ານເຮືອນຍຸບ. ໂດຍ ມີຫ້ອງ. ມັນຕ້ອງ ອໍ ໂທ້ ຖ້ວມຮອດຫົວບາດນີ້ພີ່ນ້ອງເອີຍ. ໂດຍ. ສຸດໆ ມີແຕ່ເພິ່ນດັນໃຫ້ມັນພຽງນີ້ແຫຼະເນາະ. ໂດຍ. ອໍ ດີເທົ່າວ່າມັນເປັນດິນດາກ ມັນບໍ່ແມ່ນດິນແນວນັ້ນພີ່ນ້ອງເອີຍ. ໂອ້ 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 ທາງໃດຂ້ອຍກິ້ງລົງຫັ້ນບໍ່ໄດ້ເດ້ບາດນີ້. ໄປທາງນັ້ນໄດ້ອ້າຍ. ພຸ້ນບໍ່? ໄປນັ່ງພະໄປ ອ້າຍໄປນີ້ ມັນຊິຖືກຕະປູ ລະວັງເດີ ຕະປູແຮງຫຼາຍ. ຕະປູຫຼາຍຊ້ຳ. ໃສ່ນີ້ ເຢັນຈ້ອຍແລ້ວເດ້ນີ້ພີ່ນ້ອງເອີຍ. ໃສ່ບຸກໄປທາງໃດບາດນີ້? ນີ້ບໍ່? ເດີ ເດີ ເດີ. ເອົາ ເອົາໂຕນັ້ນເດ້. ອຶບ ຊິບໍ່? ໂດຍ ໂດຍ ໄປຫັ້ນແຫຼະ. ໂດຍ. ໂອ້. ໂທ້ ເນາະ ເລິກອີ່ຫຼີນີ້ພີ່ນ້ອງ ມາເກືອບຈຳບໍ່ໄດ້ ແມ່ນຢູ່ບໍ່ນີ້ເນາະ? ໂອ້ ພຽງກັນຕ້ອມມ່ອມ ບ້ານຫ້ວຍເຍີງພີ່ນ້ອງເອີຍ ບ້ານຂອງນ້ອງຄຳເນາະ ແມ່ຮ້າງລູກໜຶ່ງ ຖືວ່າບຸກເບີກຄັ້ງຍິ່ງໃຫຍ່ເນາະ. ອໍ ໂທ້ ທຳລາຍອັນໂພນຂີ້ກະໂຕດແຖວນີ້ ໝຸ່ນອຸ້ຍຕຸ້ຍພີ່ນ້ອງເອີຍເນາະ ພຽງຕ້ອມມ່ອມ ເປັນແຜ່ນອັນໜຶ່ງອັນດຽວກັນເບິດເລີຍບາດທີນີ້ພີ່ນ້ອງເອີຍເນາະ. ເຫຼືອແຕ່ຕົ້ນໝາກຫວດ ປວດກາຍ ຕົ້ນດຽວຄໍເລາະເນາະ ໝາກຫຸ່ງໝາກຫ້ວຍ ໄປເບິດເລີຍພີ່ນ້ອງເອີຍ ກອງອຸຍຸຢູ່ພີ້. ອ່ະເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນ ເຈີກັນກັບບ່າວຈັນຄືເກົ່າພີ່ນ້ອງເອີຍ. ພໍ້ກັນມື້ນີ້ທາງບ່າວຈັນ ປາດໂທ້ເນາະ ເຂົ້າມາຢ້ຽມຢາມຖາມຂ່າວເນາະ ມາມອບ ມາເຊີໄພນ້ອງນ້ອຍພີ່ນ້ອງເອີຍ ແມ່ນບໍ່ ຊື່ເພິ່ນເນາະ ລູກຂອງນ້ອງຄຳ ເປັນຜູ້ໃດໄປບໍ່ໄດ້ພີ່ນ້ອງເອີຍ ເປັນນ້ອງນ້ອຍຜູ້ນີ້ແຫຼະວ່າຊັ້ນຊະ. ມາແລ້ວພົບພໍ້ກັບລົດແທັກເຕີເນາະ ກຳລັງບຸກເບີກທີ່ຢູ່ພີ່ນ້ອງເອີຍ ປັບແປງ ຈຳທີ່ທາງຮອດບໍ່ໄດ້ພີ່ນ້ອງເອີຍເນາະ ພຽງຕົ້ມມຸມ ເປັນອັນໜຶ່ງອັນດຽວກັນເລີຍ ເຂົ້າມາແຕ່ເຈືອແຕ່ພີ້ນີ້ ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີຕອນບັນຍາກາດແລງໆເນາະ ມື້ນີ້ກະພັກຊຸ່ມໆເຢັນພີ່ນ້ອງເອີຍ ມື້ນີ້ອາກາດດີໆເນາະ ຝົນຕົກຍິໆໂປຍປາຍເນາະ ຢ້ານແຕ່ໄມ້ແລ້ວຊິຕາຍປະບາດນີ້ພີ່ນ້ອງ. ເນາະ ໃຫ້ທາງເບິ່ງທາງອັນນີ້ເພິ່ນກ່ອນ ເພິ່ນມາບຸກເບີກ ວ້າ ໂຕເລິກອີ່ຫຼີນີ້ເນາະ ເພິ່ນເຮັດເນາະ ຢູ່ພີ້ ຈົນຊິພຽງນີ້ພີ້. ມາສອງຄົນ ເອີຍ ຈິ ໄປ ປຶບ ໄປຫາມີຫຍັງຊ່ອຍລາວ ໃຊ້ເປົ່າລົງເພີ່ມໄປທາງໃດເດ້ຊັ້ນນີ້ເນາະ. ໂອ້ ສູງອີ່ຫຼີເນາະ ອັນນີ້ເປັນດິນແດນເພິ່ນເດ້ນີ້ເນາະ. ຈັກລ້ານເດ້ເພິ່ນຈ້າງນີ້ເນາະ? 2 ລ້ານ. ອໍ ຄັກອີ່ຫຼີນີ້ພີ່ນ້ອງເອີຍ ພຽງຕ້ອມມ່ອມ. ງາມມາແລ້ວເຮືອນໃສ່ເນາະ. ເຮົາຊິໄປນອນຢູ່ໃສລະມື້ແລງ? ໂອ້ຍ ພີ່ນ້ອງເອີຍ ມຶງເຮັດຢູ່ເຮັດກິນລາວເນາະ ໄມ້ຕອກຫອກຕາມລາວມ້າງຂຶ້ນມາພີ້ເບິດເນາະ. ໄປພຸ້ນລະ ໄປເບິ່ງທາງອັນຄອບຄົວລາວພຸ້ນ. ໂອ້ຍ ຍັງມີຫຍັງໃຫ້ຊ່ອຍໄດ້ບໍ່? ມີຫຍັງແດ່? ມີຫຍັງຊ່ອຍໄດ້ແດ່? ຂົນມາເບິດແລ້ວບໍ່ເຂົ້າຂອງ? ເພິ່ນຫາມມັນ ພາກັນຫາມຈັກຄົນເດ້ນີ້ເນາະ. ສະບາຍດີ. ອຸ້ຍ ອັນນີ້ເອົາອັນນີ້ລາວມາເລີຍ. ສະບາຍດີລະ. ເຂົ້າຂອງເອົາລົງມາພີ້ເບິດແລ້ວ. ໂອ້ຍ ເພິ່ນ ອັນເພິ່ນເຮັດແຕ່ດົນແລ້ວບໍ່ນ້ອງ? ໂດຍ ແຕ່ເຊົ້າ ແຕ່ເຊົ້າໂອ້. ໂດຍ ເທົ່າໃດ ອັນນີ້ເພິ່ນວ່າລຸງເພີ່ມເພິ່ນບໍ່ເອົາມາລົດນີ້ ແມ່ນບໍ່? ໂດຍ. ເພິ່ນບອກຢູ່ບໍ່ວ່າເພິ່ນຈ້າງເທົ່າໃດເນາະ ອັນນີ້ເນາະ? 2 ລ້ານ. 2 ລ້ານ. ໂດຍ. ເລິກບໍ່ເລິກພີ່ນ້ອງ ແຕ່ຜູ້ບ່ອນຂີ້ດິນເພິ່ນນະພີ່ນ້ອງເອີຍ. ໂດຍ. 2 ລ້ານຖືວ່າກະໂອເຄຢູ່ເນາະ ລາຄານີ້ເນາະ. ໂດຍ. ຮອດໃສດິນເຈົ້າ ຮອດໃສນີ້? ນີ້ມອງແຕ່ມອງນັ້ນແຫຼະ. ອໍ ແຕ່ວ່າເພິ່ນແປງໃຫ້ ແປງເບິດເລີຍ. ໂດຍ. ອໍ ຄິດວ່າຮອດພີ້ບໍ່ແມ່ນເນາະ. ໂອ້ ເກົ່າ ບ່ອນໂນນໆ ໝ່ອງອັນເນາະ ເຈົ້າເຮັດສວນຫັ້ນເນາະ. ໂດຍ ແຕ່ລາວຕິດມາທີ່ໂລງ ລະຄົງມັນທຽມກັນ ໃຫ້ມັນເປັນແຜ່ນດິນດຽວກັນເລີຍ ກະຄັກແລ້ວຊັ້ນເນາະ. ແຕ່ເຊົ້າພຸ້ນຍັງບໍ່ແລ້ວຢູ່ພີ່ນ້ອງເອີຍ ເພິ່ນເຮັດ. ເອົາ ລອງເບິ່ງ ລອງເບິ່ງ. ລຸງເພີ່ມໄປໃສແລ້ວຊະ? ອ້າຍວ່າໄປນອນ ອອກໄປ ຈະເລີຍເຂົ້າມາຕື່ມ. ກະວ່າມັນແລ້ວລະຊິເຂົ້າມາໃໝ່ຊີ້ເນາະ. ຂໍອະນຸຍາດໜິບອັນໄມ້ແດ່ເນາະ. ມາພີ້ລະ ມາພີ້ເນາະ. ລາວວ່າມີແນວເຊີໄພຣເຈົ້າຢູ່ເດ້ມື້ນີ້ເນາະ. ຊື່ຫຍັງກ່ອນນະ? ນາງນ້ອຍ. ມັນລະຄືກັນເລີຍກັບນາງນ້ອຍບ້ານສະກີພີນພີ່ນ້ອງເນາະ ມີແຕ່ຄົນຊື່ນາງນ້ອຍ. ອັນເພິ່ນຫາມຈັກຄົນກໍມື້ເຊົ້ານີ້ ຫາມຫຼາຍບໍ່? ໂດຍ ປະມານຫ້າຫົກເຈັດຄົນນີ້ແຫຼະ. ນອນຢູ່ນີ້ເລີຍ. ໂດຍ ນອນຢູ່ນີ້ແຫຼະ. ມາປຸກແຄມໃໝ່ອັນນີ້ເນາະ. ໂດຍ. ມາປຸກອັນ ມານອນຢູ່ພີ້ຖ້າບາດນີ້. ໂດຍ. ຖ້າອັນສາມເພິ່ນແປງຫຍັງແລ້ວເນາະ. ໂດຍ. ຄືຊິຢູ່ນີ້ດົນເຕີບຢູ່ດອກບາດນີ້ເນາະ. ໂດຍ. ເພື່ອເຮັດເຮືອນເຮັດຫຍັງເພື່ອມັນຊິແລ້ວພີ່ນ້ອງ. ໂດຍ. ອັນເຮືອນໃຜຊະ ອັນນີ້ຢູ່ ໄດ້ເຮືອນຫຼານ. ອໍ ເຮືອນເຈົ້ານີ້ບໍ່? ໂດຍ. ເຮືອນເຈົ້າໄດ້ຢູ່ໃສ ເຮືອນເຈົ້າ? ເຮືອນຊາວນາງຫັ້ນເດ້ ເຮືອນ. ອໍ ຢູ່ພຸ້ນ. ໂດຍ. ຂຶ້ນຕະຫຼົບລົງໄປຊິ ຕ່ຳລົງ ຕ່ຳລົງ ຕ່ຳລົງຮອດພຸ້ນເນາະ. ໂດຍ. ຮອດຫ້ວຍພຸ້ນພີ່ນ້ອງເອີຍ. ອັນລ້ຽງເຂົ້າລ້ຽງນ້ຳເພິ່ນໄດ້ບໍ່ມື້ນີ້? ໂດຍ. ເອົາຫຍັງສູ່ເພິ່ນກິນຊະມື້ນີ້? ອັນລຸງເຮີມລາວເອົາເງິນໃຫ້ໄປຊື້ໄກ່ມາຕົ້ມ. ໂອ້ ໂດຍ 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 ໂດຍ. ໄຄຢູ່ດອກຊະເນາະ. ໂດຍ. ທາງລຸງເຮີມເພິ່ນອັນມີກັບເຂົ້າກັບນ້ຳໃຫ້ຢູ່ຊະພີ່ນ້ອງເອີຍ. ໂດຍ. ອັນນີ້ແດນອັນ ໝ່ອງເພິ່ນປູກອັນນີ້ບໍ່? ໂດຍ. ສູງເອີ້ນເຕິງຢູ່ພີ່ນ້ອງເນາະ ມາເຊີໄພຣອີ່ຫຼີ ບໍ່ໄດ້ຮູ້ໄດ໋ນີ້ວ່າເພິ່ນພາກັນປັບດິນປັບດອນເນາະມື້ນີ້ເນາະ. ໂດຍ. ບໍ່ໄດ້ຄ່ອຍຕິດຕາມເບິ່ງຄລິບວ່າລຸງເຮີມເພິ່ນຊ້ຳ. ໂດຍ. ຫາກໍຂຶ້ນມາແຕ່ເຊໂນ ຫາກໍຮອດ. ໂດຍ. ເນາະ ມຸ່ງໜ້າເຂົ້າມາຫາທາງນ້ອງນາງນ້ອຍເລີຍພີ່ນ້ອງເອີຍ ມື້ນີ້ເນາະ ພໍດີພຸ້ນແຫຼະ ເບິ່ງຊົມກັນຄລິບໜ້າແລ້ວກັນເນາະ ວ່າຊິມີອີ່ຫຍັງເດ້ເຊີໄພຣນ້ອງເພິ່ນມື້ນີ້ເນາະ. ໂດຍ. ນ້ອງຫຼ້າເນາະ. ໂດຍ. ເຫັນແຕ່ເພິ່ນໃສ່ເສື້ອຕົວດຽວນີ້ພີ່ນ້ອງເອີຍເນາະ ແຕ່ເກົ່າ ມີຈັກໂຕກໍອີ່ນາງ ອັນເສື້ອເຈົ້າ? ບອກດູ ມີຈັກໂຕ? ຈັກໂຕ ສອງໂຕບໍ່? ເຫັນໃສ່ເສື້ອຕົວດຽວນີ້ແຕ່ມື້ນັ້ນພຸ້ນພີ່ນ້ອງເອີຍເນາະ. ໂດຍ. ຈັກປີແລ້ວນ້ອງ? ເນາະ ແປດ ແປດ ອັນ 8 ຂວບ ຄືຊິພໍດີຢູ່ຊະພີ່ນ້ອງເອີຍ ທາງບ່າວຈັນຊື້ມາມື້ນີ້ເນາະ. ໂດຍ. ໂອເຄຢູ່. ເຂົ້າໂຮງຮຽນຢູ່ບໍ່ລະມື້ນີ້? ເຂົ້າຢູ່. ມື້ນັ້ນລາວເວົ້ານຳໃດ ມື້ນີ້ລາວບໍ່ຄ່ອຍເວົ້າ ລາວຊິແມ່ນລາວບໍ່ຈື່ຄົນເນາະ ລາວຍັງອາຍຢູ່ແຕ່ເບິ່ງເນາະ. ໂດຍ. ໜຶ້ງເຂົ້າໜຶ້ງນ້ຳແດ່ນ້ອງ. ກຳລັງຊິເຮັດຫຍັງກໍ ເມື່ອກີ້ນີ້ມີຫຍັງຊ່ອຍໄດ້ແດ່ນີ້? ໄປຂົນນັ້ນນະ ມາເອົາໄວ້ນີ້. ມົ້ງຊິລ້າງຖ້ວຍລ້າງບ່ວງຢູ່ຫັ້ນເນາະ. ໂດຍ. ອັນນີ້ອັນຈູບນ້ອຍເນາະ ນີ້ກໍມ້າງແລ້ວພີ່ນ້ອງເອີຍ. ໂດຍ. ເປັນໝໍ້ແຫ້ງ ຢ້ານແຕ່ໝູແຕ່ໝາແດ່ເນາະ ຄາບໄປກາງຄືນເນາະ. ໂດຍ. ພາເລາະມາເບິ່ງພີ້ແດ່ນ້ອງ ມາເບິ່ງໝ່ອງນອນຢູ່ຫັ້ນພີ່ນ້ອງ. ເພິ່ນຕັ້ງແຄມໃໝ່ເນາະ ປູກ ອັນນີ້ໝໍ້ແຫກແຕກກະໂພລາວພີ່ນ້ອງ ຍ້າຍແລ້ວຍ້າຍອີກເນາະ ສອງສາມເທື່ອແລ້ວ. ອັນນີ້ມາຕັ້ງໄວ້ຊື່ບາດນີ້ເນາະ. ໂດຍ. ລົມຊິບໍ່ໄປ? ບໍ່. ໂອ້ຍ ພີ່ນ້ອງ ຄືຊິ ບໍ່ໄປດອກ. ບໍ່ໄປບໍ່? ໂດຍ. ອຸ້ຍ ເອົາ ຄືຕ່ຳກວ່າເກົ່າເນາະ. ໂດຍ. ອັນເພິ່ນພັນ ອັນແຂ້ງເພິ່ນອອກບໍ່ນີ້ ຫຼືວ່າເພິ່ນອັນ ຕັດເອົາ? ຕັດເອົາ. ໂດຍ ເອົາແນວເລື່ອຍຫັ້ນເດ້. ຕ່ຳບາດນີ້. ໂດຍ. ເນາະ ພໍດີໂຍກນັ່ງເລີຍ ບໍ່ມີໂທດ. ພາກັນອົດນອນຢູ່ກ່ອນເນາະລູກເນາະ. ໂດຍ ສະບາຍດີ. ອົດນອນນີ້ກ່ອນ. ໂດຍ ໂດຍ. ຈຸດທູບຢູ່ພີ່ນ້ອງເອີຍ ສະບາຍດີ ສະບາຍດີເນາະ. ໂອ້ ມາເຊີໄພ ເຮົາວ່າຊິມາເຊີໄພເພິ່ນ ບັດເພິ່ນເຊີໄພເຮົາຊ້ຳເນາະ. ມາຕົກໃຈເບິດກີ້ນີ້ ເອົ້າ ມີຫຍັງອັນນີ້ວະ ພຽງຕໍ່ມອມອີ່ຫຼີແຫຼະພີ່ນ້ອງເອີຍເນາະ. ໃຫ້ພີ່ນ້ອງເພິ່ນເບິ່ງນຳແດ່ ໃກ້ແລ້ວ ໃກ້ຊິແລ້ວແລ້ວ. ໂດຍ. ເພິ່ນດັນໝ່ອງນັ້ນໄປທາງນັ້ນກໍແລ້ວແລ້ວນີ້. ອໍ ເພິ່ນປັບໃຫ້ເປັນແຜ່ນດິນດຽວກັນມາແຕ່ພຸ້ນເລີຍ. ໂດຍ. 2 ລ້ານກີບ. 2 ລ້ານກໍປະມານ 3000 ປະມານ 3000 3000 3200 3300 ນີ້ແຫຼະ ປະມານນັ້ນ. ໄລ່ແບບແລ່ນໄລ່ ຖ້າໄລ່ໃຫ້ຖືກຖ້ວນດີໆກໍປະມານ 3400 ແລ່ນໄວໆກໍປະມານ 3200 ເນາະ. ເອົາໄປຟ້າວແດ່ເນາະ. ຊິປະມານນັ້ນແຫຼະ. ໄມ້ຫຍັງຂອງເຈົ້າເບິດບໍ່? ໂດຍ ໄມ້ເຮືອນຫຼັງເກົ່າ. ໄມ້ອັນໂຄງເຮືອນເນາະ. ໂດຍ. ອ້າຍ ບາດນີ້ພີ່ນ້ອງເອີຍ ຂັບມາກາງຄືນກາງຫຍັງກະ ອັນເຮືອນຫຼັງນີ້ເພິ່ນບໍ່ໄດ້ມີໄຟບໍ່? ເຂົາໃຊ້ແຕ່ນັ້ນແຫຼະ ໃຊ້ແຕ່ໄຟໂຊລາເຊວ. ໂດຍ. ເຮືອນພີ່ນ້ອງກັນຢູ່ ພີ່ນ້ອງກະເພິ່ງພາອາໄສກັນເນາະ. ໂດຍ. ຍາມແລງຍາມງາຍ ມີສຸກມີດິບກະກິນນຳກັນນີ້ແຫຼະ. ລະວັງມັນຫັກເດີອີ່ຫຼ້າບາດນີ້ເນາະ. ຕັດແລ້ວຕັດອີກໂລດ. ໃຄຢູ່ເນາະ. ໃສແມ່ຕູ້ໄປໃສ? ອີ່ແມ່ລາວໄປຫາໜໍ່ໄມ້ ລາວໄປໃສແລ້ວ ໄປສອນແລ້ວ. ຂໍໂທດຂໍອະໄພພີ່ນ້ອງເອີຍ. ໂທ້ ອັນນັ້ນນະ ຊຸດແລ້ວທາງນັ້ນເນາະ. ໂດຍ. ມັນບໍ່ໄດ້ໄປເອົາທີ່ເພິ່ນບໍ່ ປະມານມາເບິ່ງຢູ່ ມາຊີ້ເບິ່ງຢູ່ເນາະ. ພາພີ່ນ້ອງເພິ່ນມາເບິ່ງທາງນີ້ນີ້ ມັນເປັນຄ້ອຍໆຢູ່ທາງນີ້ເນາະ. ໂດຍ. ເປັນສາຍຮ່ອງ ມັນມີຮ່ອງ. ອໍ ເປັນດິນໃໝ່ເດ້ທາງນີ້ພີ່ນ້ອງ. ແຖວນັ້ນໃຄຢູ່ຕັ້ງເຮືອນຊິຕັ້ງແຖວພຸ້ນແຫຼະເນາະ. ໂດຍ ຕັ້ງໃນໝ່ອງເກົ່າມັນຫັ້ນແຫຼະ. ເດ້ ເພາະວ່າມັນເປັນດິນເກົ່າ. ໂດຍ. ດິນທີ່ເພິ່ນໄຖນະ. ໂດຍ. ຖ້າວ່າຕັ້ງແບບຊີ້ນະ ມັນຢ້ານເຮືອນຍຸບ. ໂດຍ ມີຮ່ອງ. ມັນຕ້ອງ ອໍ ໂທ້ ຖ້ວມຮອດຫົວບາດນີ້ພີ່ນ້ອງເອີຍ. ໂດຍ. ສຸດເທົ່ານີ້ເນາະ ເດີນເນາະ. ໂດຍ. ກໍເພື່ອຈົງ ຈົງທາງເຂົ້າມາອີກເນາະ. ຂອງນ້ອງກໍບໍ່ຮອດພີ້ດອກ ມີແຕ່ໝ່ອງອ້າຍເຮັດຫັ້ນແຫຼະແຖວນັ້ນ. ແຕ່ວ່າລາວບັດຫຼຸດແບບໃຫ້ມັນພຽງກັນເລີຍຫັ້ນນະ. ເພິ່ນບໍ່ໄດ້ວ່າຈັ່ງໃດບໍ່ ອັນ ບໍ່ ທາງພີ່ນ້ອງທາງພີ້? ໂດຍ. ແມ່ນວ່າເພິ່ນເວົ້າເພິ່ນວ່າກັນ ຄຸຍກັນເດີ. ໂດຍ. ມັນຍັງດີເດ້ ມັນງາມເນາະ. ໂດຍ. ມັນຍັງມັກແຫຼະ. ໂດຍ. ທີ່ດິນມັນງາມ. ໂດຍ. ໄປ ໄປພຸ້ນລະເນາະ. ເອົາ ພີ່ນ້ອງເອີຍ ມາຕຶງໃຈເບິດ ບ່າວຈັນກໍໄດ້ເນາະ. ສ່ວນຫຼາຍເຮືອນເພິ່ນນີ້ຊິມັກເຮັດແບບຊີ້ໄດ້ຢູ່ເທິງນີ້ເນາະ. ໂດຍ. ຊິເຮັດປະຕູສອງອັນ ແລ້ວກໍເຮັດ ບໍ່ໄດ້ເຮັດບັນໄດໃສ່ນະ. ເຮັດ ເນາະ. ໂດຍ. ເປັນໝ່ອງປ່ອຍທາງ ເຮືອນຢູ່ໃກ້ຕິດໃກ້ກັນ ກາງຄືນມາກໍເປັນໃຊ້ໄຟອັນນີ້ໄຕ້ເອົາ. ອັນນີ້ໝ່ອງເກັບສະບຽງອາຫານລາວເນາະ ເປັນໝໍ້ເປັນແຫກ ເປັນຫວດເຂົ້າຫວດນ້ຳຢູ່ນີ້. ໂອ້ຍ ໂພ ຝົນຕົກບໍ່ນ້ອງ? ຄືອັນປຽກໆເນາະ. ໂດຍ ຝົນຕົກອ້າຍ. ໂຕ ຫາມຕູບວ່າຝົນຕົກວ່າຊັ້ນ. ຊ່ວງຫາມຕູບ ມາບໍ່ທັນຊ້ຳ ບໍ່ໄດ້ຊ່ອຍເພິ່ນຊ້ຳ ພີ່ນ້ອງເອີຍເນາະ. ຫາມໃໝ່ນະນ້ອງ ໄປຢາກຫາມຊ່ອຍເດ້. ໄປ ໄປ ມາບໍ່ ໂຕໜ້າມາບໍ່? ນີ້ເອົາໂຕນີ້ມາ ມີຫຍັງອີກ ມີຫຍັງອີກ? ໄປ ໄປເອົາໄປເນາະ ພໍພວມ ພວມມາຫຼາຍຄົນນີ້. ຜົມກຳລັງຮຶດນີ້ເນາະ. ມັນຢາກຊ່ອຍເດ້ ມີຫຍັງຊ່ອຍລາວໄດ້ແດ່ນີ້. ເອົາໂຕໃດບາດນີ້ ມີຫຍັງແດ່? ບໍ່ ໄປເອົາແຕ່ກະທາດມາປູແລ້ວກໍແລ້ວອ້າຍ. ອໍ ໂອເຄ ໂອເຄ ໄປເນາະ ບຸກ. ໂອ້ ສູງອີ່ຫຼີບາດນີ້ ມີແຕ່ເພິ່ນດັນໃຫ້ມັນພຽງນີ້ແຫຼະເນາະ. ໂດຍ. ອໍ ດີເທົ່າວ່າມັນເປັນດິນດາກ ມັນບໍ່ແມ່ນດິນແນວນັ້ນພີ່ນ້ອງເອີຍ. ໂອ້ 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 ຫຍັງອັນນີ້ ອ້າຍ ໂອ້ຍ ໂອ້ ສູງອີ່ຫຼີເນາະ. ເອົາໂຕນີ້ໄປແລ້ວ ອໍ ເກືອບໄປແລ້ວເມື່ອກີ້ນີ້ພີ່ນ້ອງເອີຍ. ມາ ອັນນີ້ໄດ້ແມ່ນບໍ່? ອັນນີ້ກໍໄດ້ແມ່ນ. ໂດຍ ໄດ້ບໍ່? ໂອ້ ໜັກເດີ ມີຫຍັງ ມີຫຍັງກໍຢູ່ໃນນີ້? ເອົາອອກ ເຂົາ ເພິ່ນ ເຂົາມາ ເອົາອອກກ່ອນ. ເອົາມາ ໂດຍ ສອງຄົນ ໄດ້ບໍ່ແລະ ໄດ້ຢູ່ສອງຄົນ. ມັນວາງໄດ້ ຂ້ອຍກິ້ງລົງຫັ້ນບໍ່ໄດ້ເດ້ບາດນີ້. ໄປທາງນັ້ນໄດ້ອ້າຍ. ພຸ້ນບໍ່? ໄປນັ່ງພະໄປອ້າຍ ໄປນີ້ ມັນຊິຖືກຕະປູ ລະວັງເດີ ຕະປູແຮງຫຼາຍ. ຕະປູຫຼາຍຊ້ຳ. ໃສ່ນີ້ ເຢັນຈ້ອຍແລ້ວເດ້ນີ້ພີ່ນ້ອງເອີຍ. ໃສ່ບຸກໄປທາງໃດບາດນີ້? ນີ້ບໍ່? ເດີ ເດີ ເດີ. ເອົາ ຍ້າຍໄປປູໃນຫັ້ນເດ້. ເອົາໄວ້ນ້ຳເດ້. ໂອ້ ຕາອີດູ ເຮັດພີ່ນ້ອງເອີຍ. ເອົາ ມາຊ່ອຍຈັກໜ້ອຍກໍຍັງດີ. ເອົາມາຮ່ອນຕະກີ້ປ້ອນໜ້ອຍໜຶ່ງເນາະ ແບບຮ່ອນຕັງປືດນີ້ ນອນ ນອນ. ເປັນດິນອ້າຍລາວເດ້. ແຊບຜູ້ຖືມຸງກໍໄດ້. ແຕ່ວ່າແມ່ນບິກ ບິກຂອງຄົນອື່ນ. ເອົ້າ ລາວຢ້ານບາດນີ້ພີ່ນ້ອງເອີຍ. ໂອ້ ເອົາເລີຍບາດນີ້. ຮຶບ ຮຶບ ເດີ ໄດ້ບໍ່? ເຂົ້າລາວຫຼົ່ນເດ້. ເຈົ້າ ເດີ ໄດ້ບໍ່? ໄມ້ກະພາກເດ້. ພາກບໍ່? ໄປ ໄປແບກໄມ້ກະພາກອີກ. ມາພີ້ ມາພີ້ ໄມ້ກະພາກດີດໄຂ່ບໍ່? ໃສ່ລົງມານີ້ລະ ເອົາ ເອົາ ເຮັດ ຍັງດີແລ້ວ ໄປແລ້ວ ມັນຂຶ້ນບໍ່ໄດ້ ກໍໄວ້ອີກ. ເອົາ ໄປ ເບິດແລ້ວ. ເບິດແລ້ວບໍ່? ເບິດແລ້ວ. ຈະໄດ້ກໍໄປເອົາຕົວະ ເບິ່ງເຮັດຜິດແລ້ວຕົວນີ້. ຮະ ໂທ້ ຕູ້ແມ່ເພິ່ນມາແລ້ວພີ່ນ້ອງເອີຍ ເພິ່ນໄດ້ໄປສັງເດ້ ມາກິນແມ່ ຜັກ. ໂອ້ ໂຕແລ້ວແລງແລ້ວມື້ນີ້ພີ່ນ້ອງເອີຍ. ໂອ້ ໂທ້ ຜັກແບບທຳມະຊາດ ທຳມະຊາດເກີດຕາມ ໂດຍ ຫ້ວຍຮ່ອງໜອງບຶງ. ຜັກນ້ຳ. ໂອ້ ອັນນີ້ຜັກກາດຈອງ. ໂດຍ ອັນນີ້ຜັກນ້ຳ ອັນນີ້. ໂດຍ ນີ້ ຝັ່ງໄທເພິ່ນເອີ້ນຜັກກາດຈອງເນາະ ກິນກັບຕຳ ກິນກັບ ໂອ້ຍ ຕຳບັກຫຸ່ງກໍແຊບ ຕຳບັກຫຸ່ງເນາະ. ໂດຍ ຂອງທຳມະຊາດເລີຍພີ່ນ້ອງເອີຍ ຫາກິນຍາກເດ້ນີ້. ມື້ແລງນີ້ກໍຊິໄດ້ນອນຢູ່ນີ້ຄືນແລກເນາະ. ໂດຍ. ໂອ້ຍ ອົດຫຼັບອົດນອນກ່ອນເດີ. ເພື່ອຊິແລ້ວພຸ້ນແຫຼະ ຄັນຊິໄດ້ນອນເຮືອນ. ເພິ່ນເອົາຂັ້ນຕອນໂຕແປງທີ່ແປງທາງກ່ອນມື້ນີ້ພີ່ນ້ອງເອີຍເນາະ. ງາມຕ້ອມມ່ອມບາດນີ້ ພຽງກັນຕ້ອມມ່ອມເນາະ ຖືວ່າຄັກອີ່ຫຼີ. ເວລາຊຸມເຈົ້າອາບນ້ຳໄດ້ ເອົາມາອາບພີ້ບໍ່ນ້ອງ? ໄປອາບຢູ່ຫ້ວຍ. ໄປອາບຢູ່ຫ້ວຍພຸ້ນ. ໂດຍ. ອັນນີ້ເອົາມາລ້າງອັນຖ້ວຍລ້າງບ່ວງເນາະ. ໂດຍ. ກິນສົດໆ ແຊບໄດ້ບໍ່? ໃຜໄປຫາມານີ້ ສອງຄຳ? ອີແມ່. ແມ່ບໍ່? ໄດ້ລາວມາ. ເອີຍ ນ້ອຍ ເຄີຍກິນບໍ່ກະປູດ? ປິ່ນໃໝ່ມັນບໍ່ຖືກ ປ່ຽນໃໝ່. ລາວບໍ່ຄ່ອຍປາກເນາະ. ໂອ້ ໄປຫາມຊ່ອຍລາວແມ່ນີ້. ຜູ້ຊາຍເພິ່ນບໍ່ຫ້າມ ໂອ້ຍ ເນາະ ປ່ຽນໃໝ່ ເຮັດຕໍ່ຊິເອົາໝູນໄປໄດ້ເນາະ ໝູນມາທາງນີ້ກໍໄດ້ ໝູນຊິບໍ່ ເອີ ມາ ເອົາຕົວນັ້ນເດ້ ອຶບ ຊິບໍ່ ເອີ ໂດຍ ໄວ້ຫັ້ນແຫຼະ ໂດຍ ໂອ້ ໂດຍ ເຮັດແບບນັ້ນ ໝູນບາດນີ້ ໝູນ ເອົາໃກ້ໆນີ້ ໃກ້ໆນີ້ບໍ່ ໂດຍ ອຶບ ເດີ ໄດ້ ໂດຍ ໄປແຫຼະ ໂດຍ ບັດ ປູບາດນີ້ ໂດຍ ໄວ້ພໍໄດ້ອັນລ້າງຖ້ວຍລ້າງບ່ວງ ບໍ່ຫ່າງບໍ່ ພໍດີເລີຍເນາະ ບໍ່ຫ່າງ ໂດຍ ຢ່າໄປນະ ຢ່າໄປ ແຕ່ວ່ານ້ຳສຽງເພິ່ນຄືນັ້ນເນາະ ຄືຜູ້ໄທເນາະ ບໍ່ໄດ້ຄືຊົນເຜົ່າຈັກນິ ສຸດອອກອີກ ມັນບໍ່ຄ່ອຍພຽງປານໃດ ພໍໄດ້ຢູ່ ພໍໄດ້ໄວ້ ຜູ້ໃດສັບຕະພາບເດ້ ອີແມ່ ຮະ ອີແມ່ ແມ່ ໂດຍ ແມ່ຕູ້ເລີຍເຮັດ ໂດຍ ຂະມັງ ຂະມັງເນາະ ບໍ່ມີຜູ້ເຮັດໃຫ້ ນີ້ໄດ້ຊະ ຕ້ອງເພິ່ງພາຕົວເອງ ນ້ອງຄຳກໍຂະມັງແລ້ວແມ່ ຫາຜົວມາຊ່ອຍ ໃຫ້ເຮືອນໄດ້ຊານກ່ອນເນາະ ລູກຜົວມາເອງດອກພີ່ນ້ອງເອີຍ ປູ ປູ ເອົາອີ່ຫຍັງອັນນີ້ ເອີ ເຄແລ້ວແຫຼະ ເອີ ເອົາ ໂທ້ ເອົາໄປກໍໄດ້ ມາເນາະ ໂອ້ ໂອເຄ ເນາະ ມາທ່ວງທັນຊ່ວງຄ່ຳພໍດີພີ່ນ້ອງເອີຍເນາະ. ເອົາ ມີແຕ່ຂັ້ນຕອນຕໍ່ໄປກໍໄປລຸ້ນໄປເບິ່ງວ່ານ້ອງເພິ່ນມີຫຍັງມາ ສັດສອງເຂົາ ສັດສອງເຂົາ ສັດສອງເຂົາສອງຕີນ ເຂົາສອງຂາບໍ່ ເອີ ສີ່ຫູ ທຳມະຊາດເນາະ ຂໍໂຕລາກ່ອນເນາະ. ໃກ້ຊິແລ້ວແລ້ວເດ້ພີ່ນ້ອງ. ເອົາຊັ້ນລະບ່າວໄປຕຽມໂຕທາງນັ້ນກ່ອນເດີ ໂດຍ ດຽວລະບ່າວຊິເຂົ້າມາຫາອີກຮອບໜຶ່ງເດີ. ໂດຍ ໄປຕຽມໂຕຢູ່ໃນລົດກ່ອນ ຊິມີຫຍັງຖ້າເບິ່ງນຳກັນເດີ. ໂດຍ ເນາະ ໂອເຄເນາະ ໂດຍ ສະບາຍດີ ສະບາຍດີ ສະບາຍດີ. ແລ້ວ ແລ້ວບາດນີ້ເພິ່ນຄືຊິພໍແລ້ວ ອັນນັ້ນກໍໄດ້ພີ່ນ້ອງເອີຍເນາະ ງາມຕອມມອມຢູ່. ເອົາ ແປງເອົາເອງພີ່ນ້ອງເອີຍເນາະ. ໂທ້ ແປນເອີດເຕີດ ພີ່ນ້ອງເອີຍ ພຽງຕອມມອມເນາະ. ລາວກໍວ່າຊິປຸກເຮືອນລາວນີ້ ຊິປຸກໝ່ອງນີ້ແຫຼະ ລາວວ່າພີ່ນ້ອງເອີຍເນາະ ເພາະວ່າເປັນເດີ່ນເກົ່າລາວແຖວນີ້. ງາມບາດນີ້. ບອກເອົາເດີ ເບິ່ງເອົາເດີ ມັນງາມຢູ່ບໍ່? ງາມແຫຼະເນາະ ໄດ້ເລື່ອງແລ້ວນີ້ກະເນາະ. ມີແຕ່ລັນໂຕນີ້ມານີ້ເນາະ. ໂດຍ ໂດຍ ໂດຍ. ແລະມີແຕ່ໃຫ້ມັນພຽງເທົ່ານີ້ກໍພໍລະ ງາມລະ. ມີຕົ້ນໝາກຫວດ. ໂອ້ ມັນຊິໂລ່ມຢູ່ແຖວນີ້ແຫຼະບາດນີ້ພີ່ນ້ອງເນາະ. ດິນນີ້ມັນຊິໂລ່ມທາງນີ້ ເພາະວ່າເປັນດິນໃໝ່ເບິດເລີຍທາງນີ້. ເອົາ ຍິນດີ ແລະ ດີໃຈນຳຄອບຄົວຂອງນ້ອງຄຳ ພີ່ນ້ອງເອີຍເນາະ. ໃນທີ່ສຸດເພິ່ນກະມີມື້ນີ້ໄດ້ເນາະ. ເອົາ ກະຂອບມຸກຂອບໃຈ ຜູ້ໃຫຍ່ທຸກພາກສ່ວນເນາະ ຜູ້ໃຫຍ່ໃຈດີທີ່ຍື່ນມືເຂົ້າມາຊ່ວຍ ບໍ່ວ່າຊິຜ່ານທາງທີມງານຊ່ອງໃດກໍຕາມ ພີ່ນ້ອງເອີຍເນາະ. ກະທາງບ່າວຈັນໃນນາມສະພານບຸນເນາະ ກະຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີທຸກທ່ານເດີ ທີ່ຍື່ນມືເຂົ້າມາຊ່ວຍທາງຄອບຄົວຂອງສາວວັນຄຳ ພີ່ນ້ອງເອີຍເນາະ. ຈັກຊິເອີ້ນວ່າຈັ່ງໃດ ສາວວັນຄຳແລ້ວກັນເນາະ. ເຮັດອີກບາດໜຶ່ງວ່າຊັ້ນ ຍັງບໍ່ຄັກບໍ່ແນ່ຢູ່. ເອົາ ເພິ່ນໄຖອີກບາດໜຶ່ງແຫຼະ ຄືຊິເປັນລອບສຸດທ້າຍແລ້ວແຫຼະວ່າຊັ້ນຊະ ພີ່ນ້ອງເອີຍເນາະ. ສວຍງາມໄດ໋ ສ່ຳນີ້ກໍໄດ້ ພີ່ນ້ອງເອີຍ ຈົນບໍ່ຈື່ເນາະ. ມາເມື່ອກີ້ນີ້ຈົນຫຼົງເບິດວ່າ ໂອ້ ແມ່ນບໍ່ວ່າຊັ້ນ ພີ່ນ້ອງເອີຍ. ໂອ້ຍເນາະ ເອົາ ຈົບຄລິບພຽງສ່ຳນີ້ກ່ອນ ຄລິບນີ້ ພີ່ນ້ອງເອີຍເນາະ. ເຈີກັນໃໝ່ອີກຄລິບໜ້າລາຍການ. ຄລິບນີ້ຂອບຄຸນຂອບຄຸນໝົດສູ່ຜູ້ສູ່ຄົນເດີ ທີ່ຕິດຕາມ ແລະ ຮັບຊົມຄລິບນີ້ຈົນຈົບ ພີ່ນ້ອງເອີຍເນາະ ແລະ ໃຫ້ກຳລັງໃຈທາງຄອບຄົວຂອງສາວຄຳເນາະ ພີ່ນ້ອງ. ໄປ.